ເກືອບໝົດແລ້ວ. ປາດໂທ້ ທຳມະດາເດ້. ໃຜມີຊິວ ຢາກຊື້ຢູ່ ແຕ່ວ່າມັນ ໂຟມປະໄວ້ກໍໄດ້ ລອງໃຊ້ສະບູເບິ່ງກ່ອນ ມື້ ເທົ່າໃດນີ້ ໃສ່ແນວໃດນີ້? ໃສ່ຕອນເຊົ້າ ລ້າງໜ້າແລ້ວທາກັນແດດ. ບັດໂຕນີ້ເດ? ໃສ່ກາງຄືນ. ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາກະນີ້ ຄືເຫັນເຕັມ ເຂົ້າໜຽວລາວ 1000% 100% ນະພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີພີ່ນ້ອງເນາະ. ສະບາຍດີເດີ. ໄດ້ຂອງດີແລ້ວບໍ່ສະບາຍດີບໍ່? ບໍ່ຢາກວົນປານໃດແລ້ວບາດນີ້. ໄດ້ຊຸບເປີແມນເລີຍ. ພໍດີໄດ້ເຂົ້າຈາກຜູ້ໃຫຍ່ໃຈບຸນເພິ່ນ ຫຼືວ່າ FC ຫັ້ນແຫຼະພີ່ນ້ອງນະ ທີ່ບ່າວເມກໄດ້ຖ່າຍບາງຢ່າງນີ້ພີ່ນ້ອງ ກໍຊິເອົາເຂົ້າໄປມ້ຽນໃນກ່ອນພີ່ນ້ອງເນາະ. ໄປ ມາ 9 ລ້ານ ຈົນຮອດເຮືອນມາສົ່ງ. ບາຍ ສຸດຍອດ. ໄປ ໄປ ອ້າຍນ້ອງ ສະບາຍດີເດີ. ແບກບໍ່? ໄວ້ໃສໄຂ່ນີ້? ໂອ້ ແບກບໍ່ໄດ້ນະ ດຽວໄປກັນ. ແກະເອົາ ແກະເອົາ. ໄປແບກມັນຈັ່ງໄດ້ ແກະເອົາແລ້ວ ແກະບໍ່ ເນາະ ສອບຂາດເດ້ອ້າຍ. ໄດ້ບໍ່? ໄດ້ບໍ່ພໍ່? ເອົາຫຼາຍເຕີບເນາະ 10 ກະເປົາ ໃຫ້ໄປແຈກຄົນທຸກຍາກພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ ແມ່ເພິ່ນເດີເນາະ ແລ້ວກໍທັງອ້າຍເພິ່ນ. ເພິ່ນກໍພາວເມືອນະ ເວົ້າປະປຸດປະປັດພີ່ນ້ອງເອີຍ. ພາວເມືອ ພາວເດ້. ແຕ່ວ່າຊິເອົາເຂົ້ານີ້ໄປແຈກໃຫ້ຄົນທຸກຍາກຫັ້ນແຫຼະ ແບ່ງໆກັນ. ບໍ່ແມ່ນວ່າເຮົາຊິເອົາໃຫ້ບັດດຽວ ຄົນລະສອບ ຄົນລະສອບ ບໍ່ແມ່ນ. ເຮົາຊິແບ່ງເອົາ ບາງທີກໍຊິເຮັດຖົງຍາງຊີບກໍມີພີ່ນ້ອງເອີຍ. ແລ້ວວ່າກັນ ແນວໃດເໝາະສົມ ໄອ້ຕຽງລາວມາມື້ໃດ ຄ່ອຍປຶກສາຫາລືກັນວ່າຊິເຮັດແບບໃດນະ. 50 ໂລ ນະ 10 ສອບກໍ 500 ພໍດີເຄິ່ງຕັນ. 20 ສອບພໍດີໂຕນໜຶ່ງ. ລົດບໍ່ເຈັບນີ້ໄປບໍ່ໄດ້ເລີຍ ຄັນສອງສອບໄດ້ຢູ່. ດຽວມັນກໍໄດ້ຕັ້ງເປັນໂຕນພຸ້ນເນາະ ກໍເຈັບເປັນໂຕນໄປເລີຍ. ບໍ່ໄດ້ລົດເຮົາ ບໍ່ໄດ້ຫວາ? ບໍ່ມີໝ່ອງໃສ່. ອ້າຍຊິຂີ່ຢູ່ໃສຊະ? ລາຄາ ໂອ້ໂຫ ໝຸ່ນເບິດເລີຍ. ມັກແລ້ວເນາະ. ໄປ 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 ໄປ. ເກືອບໝົດແລ້ວ. ປາດໂທ້ ທຳມະດາເດ້. ໂອ້ ບໍ່ຫຼາຍປານໃດ 10 ສອບ ເຮືອນໄດ້ແລ້ວເນາະ. ຈັ່ງວ່າແຫຼະ ຄິດວ່າມັນຄືຊິຫຼາຍນະ 500 ໂລ. ຫຼາຍແລ້ວ ຫຼາຍແລ້ວ ຊ່ຳນີ້ ຊ່ຳຊິໄປແຈກ ຄັນເຮັດຖົງຍາງຊີບກໍປາດໂທ້. ເຮັດແນວໃດກໍໄດ້ ໃຫ້ແບບ ໃຫ້ອ້າຍເພິ່ນຄຸ້ມຄ່າທີ່ສຸດພີ່ນ້ອງ. ໂອ້ ດົນບໍ່ເຮັດວຽກພີ່ນ້ອງ ສ່ຳນີ້ກໍຈົນວິນຫົວ. ໂອ້ຍ ພັກກ່ອນ. ວິນຫົວເລີຍບາດ. ມືດມາ. ເຈົ້າຍັງມີແຮງບໍ່? ໃຫ້ໄປເດີນ ຄື ແນ່ບັດນີ້ ເພາະວ່າເປັນເບົາແຮງນະ ຍັງມີແຮງຢູ່ນະ. ອັນນີ້ກໍປະຕູບໍ່ນີ້? ແມ່ນ ຈົບເລີຍ ມາ ອ້າຍມາ ຈົບເລີຍ. ໂອເຄ. ຢ້ຽມ. ບໍ່ແຈ້ງ. ໂອເຄ ໄດ້ ມາ ແກະໄຂ ຮຽບຮ້ອຍ. ໄປ ຮຽບຮ້ອຍບາດນີ້ ເດີນທາງຕໍ່. ສອບດຽວກໍຍັງຫອບເລີຍພີ່ນ້ອງ. ໂອເຄ ພໍດີ ບາດນີ້ເຮົາຊິລົງໄປທ່າແຕງ ບາດນີ້ກໍ ຊິໄດ້ບໍ່? ໄດ້ຢູ່ ສອງກະເປົາ ສີ່ຫ້າກໍໄດ້. ເຮົາເຄີຍໄປແລ້ວ ແຈກໝົດເລີຍກໍບໍ່ເນາະ? ບໍ່ໄດ້ຢູ່ ຊື້ແຕ່ມື້ນັ້ນແຫຼະ ປະກ່ອນ ໄປ. ຊິເອົາເຂົ້າໄປແຈກພີ່ນ້ອງຄົນທຸກຄົນຍາກທາງນັ້ນແດ່ເນາະ ເພາະວ່າເຮົາຊິລົງໄປທາງພຸ້ນ ລົງໄປທາງພຸ້ນນຳອື່ນ. ໃຫ້ນ້ອງ ໂດຍ ນ້ອງພິນບໍ່? ໃຫ້ນ້ອງພິນ ນ້ອງພິນ ຖາມເພິ່ນມື້ນັ້ນວ່າບໍ່ມີເຂົ້າກິນພີ່ນ້ອງເນາະ ຢູ່ບ້ານກັນດອນ ບ້ານກັນດອນ ກໍແບ່ງເອົາ ໂດຍ ເຄິ່ງສອບກໍໄດ້. ມັນບໍ່ຄ່ຳນີ້ລົງໄປເລີຍບໍ່? ຟັງເບິ່ງ ຟັງເບິ່ງ. ຖ້າບໍ່ຄ່ຳກໍໄປເລີຍ ໜຶ່ງ ເພາະວ່າຍັງເຂົ້າຫານ້ອງໜູອີກ. ເຂົ້າຫານ້ອງໜູແລ້ວ ຄັນມັນບໍ່ຄ່ຳກໍລົງໄປເລີຍ ເພາະມັນກໍບໍ່ໄກແຕ່ທ່າແຕງ. ໃສ່ໄດ້ຈັກສອບ? ສອງ ເອົາສອງເນາະ ເພື່ອອີກຫຼາຍຄອບຄົວ. ແມ່ນ ທາງນີ້ກໍໄດ້ຢູ່ ທາງນີ້ ທາງນີ້ສອງ ແຕ່ວ່າເຮົາເອົາສອງໄປກ່ອນ. ເອົາສອງໄປກ່ອນ ເຮົາຍັງຊິຂຶ້ນມາຢູ່ດອກ. ໂດຍໆ ເພາະວ່າເຮົາຂຶ້ນມາຕະຫຼອດຢູ່ ມື້ອື່ນບາງເທື່ອຊິຂຶ້ນມານີ້ຄືເກົ່າ. ໂອເຄ ໄປ ໄປ ໄດ້ຢູ່. ໄດ້ບໍ່? ຍ່າງໄດ້ຢູ່. ຍ່າງຫັ້ນນະ ໄດ້ຢູ່ບໍ່? ຍ່າງ ໄດ້ ໄດ້. ຈັກໜ້ອຍຈະໄປເຕີມ ເບິ່ງກ່ອນ ເຕີມຕອນໜັກ. ເປັນ ສອງສອບ. ໄປ. ໜັກນະບາດນີ້ ເອົາລົງໄປເອົາມາ. ມື້ໜຶ່ງຄືວ່າຊັ້ນນັ້ນ ຈະໄປແຈກຕໍ່ ໃຫ້ເພິ່ນໄດ້ບຸນຊະ ໄວໆ ຂຶ້ນ ເພິ່ນຢາກໄດ້ ເພິ່ນກະມອບໃຫ້ ເພິ່ນກະຢາກໃຫ້ໄປແຈກເລີຍຫັ້ນແຫຼະດີ. ຄັນເຮົາມີເຮົາກະໄປແຈກເລີຍ. ເພິ່ນກະຢາກເບິ່ງພີ່ນ້ອງເອີຍເນາະ ຜູ້ໃຫຍ່ເພິ່ນກະ ເອີຍ ອ້າຍ ບັດຍ່າງຄືບໍ່ຄັກນະ ບໍ່ຄືແບກຄົນດຽວເດ້ ມັນເປັນຄືຕິດໆຂັດໆ ພີ່ນ້ອງເອີຍ. ໂອ້ ຫັກບໍ່ຈັກ ລົດບໍ່ເຈັບພີ່ນ້ອງເອີຍ. ໂອ້ຍ ມາດລົດລາວເດ້ ໄດ້ສີ່ສອບພຸ້ນ. ໄດ້ ໄດ້. ໄດ້ ຊື້ລົດໃຫຍ່ກໍຄືເກົ່າຫັ້ນແຫຼະ ມັນບໍ່ເຕັມຄືເກົ່າ. ຊື້ລົດນ້ອຍກໍພໍດີ ເນາະ ລົດໃຫຍ່ລົດນ້ອຍກໍນ້ຳມັນກິນສ່ຳກັນ. ແລ້ວແຕ່ຜູ້ຊົມຊອບແມ່ນບໍ່ ນ້ອງແມັກ? ແລ້ວແຕ່ຜູ້ມັກ ເຂົາວ່າລ່ວງລົດ ອັນບໍ່ເຈັບເພິ່ນມັກແບບນີ້ກໍຊິຫຼຸດ ມັນຊິຫຼຸດ. ເອົາ ໂອ້ໂຫ ນ້ອງເອີຍ ຢູ່ໃກ້ໆຢູ່ນະເນາະ. ຢ່າຟ້າວ ຢ່າຟ້າວໃສ່ເດີ. ເປັນຈັ່ງໃດ? ຢ່າຟ້າວໃສ່ເດີ. ຮະ? ນີ້ ເອົາກ່ອນ. ໂອ້ຍ ໜັກເດ້ເອີຍ. ຮະ? ໂອ້ ໜຶ່ງ ສອງ ຖ່າຍຮູບ. ນີ້ຖ່າຍຮູບຖ່າຍຮອຍ. ໂອເຄ ໄດ້ແລ້ວ. ໂອ້ ຫຍັບໄປອີກໜ້ອຍໜຶ່ງ. ໂອເຄ ໂອເຄ ໄດ້ຢູ່. ເອົາ ເຕີມເລີຍ. ຍັງ ຍັງບໍ່? ໄດ້ແລ້ວ ບໍ່ວ່າ ໄດ້ແລ້ວ ຈົນດັງກະພ້າວແດ່ ກໍບໍ່ທັນຢາກພີ່ນ້ອງເອີຍເນາະ. ເຮົາກໍກິນມາຕອນ 11 ໂມງ ຢ້ານວ່າມື້ຄ່ຳກິນຢູ່ນີ້ກ່ອນແລ້ວກໍແລ້ວ. ໂດຍ ຂອງເຂົາພຸ້ນລະ ກິນຢູ່ພຸ້ນ. ໂດຍ ກິນແຕ່ວ່າ ຂອບໃຈຫຼາຍ. ໂດຍ ເຮັດວຽກກ່ອນ. ຫາເຮັດວຽກງານກ່ອນມັນ ຄ່ອຍມາ. ໂດຍ ເພາະວ່າ ໂດຍ ມື້ອື່ນຍັງຊິໄດ້ມາຢູ່ພີ່ນ້ອງເອີຍ. ໄປ ໄປ. ເອົ້າ ເຈົ້າຊື້ຫຍັງນີ້ໃຫ້ນ້ອງໜູນ? ບໍ່ໄດ້ຊື້ໃຫ້ນ້ອງໜູ ຊື້ໃຫ້ລູກລາວ. ໂອ້ ຊື້ຝາກລູກບໍ່? ໂດຍ ນ້ອງໜູມີແລ້ວເດ້ ໃຫຍ່ແລ້ວ ບໍ່ກິນແລ້ວເນາະ. ໄດ້. ກິນແນວອື່ນເນາະ. ໄດ້ ໃຫ້ລູກລາວ ຊື້ຂະໜົມໄປຝາກລູກ. ໄດ້. ບັກຫຳກໍຢູ່ນະ ພີ່ນ້ອງເອີຍເນາະ. ໄປ. ຕ້ອງເດີນທາງ ຂຸຂະແດ່ແຫຼະພີ່ນ້ອງເອີຍ ເສັ້ນທາງ. ຄ່ອຍໄປ ຄ່ອຍໄປ ເພາະວ່າລົດເຮົາກະໜັກແດ່ໜ້ອຍໜຶ່ງ 100 ໂລພຸ້ນນະ. ພໍດີຖ້າທຽບໃສ່ນັ້ນກະນ້ອງບອງກັບບ່າວຕູນຂີ່ທາງຫຼັງ ພໍດີ 100 ໂລ ສາມກັບລູກ ສາມຄົນ. ເອົາ ມັນກະໄປໄດ້ ແຕ່ວ່າເຮົາທຽບໃສ່ ເພາະວ່າຊ່ວງນັ້ນເຮົາເຄີຍໄປຫຼາຍຄົນຫັ້ນນະ ມັນຍັງໄປໄດ້ ຂ້ອຍຄິດແນວນັ້ນນະ. ແຕ່ວ່າຍິນບໍ່? ຕຶງ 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 ໄດ້ຍິນ. ນີ້ ໄປໜ້ອຍໜຶ່ງກໍຕິດເດ້ ຕ່ຳແດ່ແລ້ວບາດນີ້ ຕ່ຳ ມີແຕ່ຫຼຸມ ລະວັງແດ່. ນີ້ຄືຫຍັງ? ເບຍກາເຟ ເບຍກາເຟ ສູນກາເບຍ ເອົາໄປຂາຍໂດຍສະເພາະເລີຍ. ໂດຍ ມີທຸກສາຍພັນ. ຢາກກ້າຢູ່ແບບນີ້. ເຂດເຮົາມັນຊິງາມບໍ່ ກາກາເຟ? ງາມຢູ່ ດູແລດີ. ຢາກກ້າເດ້ ກ້າລະສົກຂາຍ. ກົກໜຶ່ງເທົ່າໃດໝູ່ຂາຍ? ຕົ້ນໜຶ່ງ 3-4 ພັນ. 3-4 ພັນ. 100 ກົກເທົ່າໃດກໍຖືກເທົ່າໃດ? ກົກກໍ 3 ແສນ. 3 ແສນ 1000 ກົກ. 1000 ກົກກໍ 3 ລ້ານ. 30,000. ຮະ? 30,000 ກົກເດ້. 30,000 ກົກກໍ 90 ລ້ານ. ຮະ? 90 ລ້ານ. 10,000 ກົກ. 10,000 ກົກກໍ 30 ລ້ານ. 30 ລ້ານ. ໂດຍ ມັນບໍ່ ບໍ່ຕຽງຊື້. ອະໂທ ນ້ອງໜູ ພີ່ນ້ອງເອີຍ. ຕຳໄອ້ບ່າວໄດ໋ ຢ່າຕຳໄອ້ບ່າວເດີ. ໂອ້ຍ ສີ່ ຫຼັກສີ່ ພີ່ນ້ອງເອີຍ. ຢ່າຕຳໄອ້ບ່າວເດີ. ອະໂທ ປ້າ ໄອ້ໜູ ພາຍຸເຂົ້າ. ໂອ້ຍ ພາຍຸ ພາຍຸຖະຫຼົ່ມຊົນລະຕຽງ. ໃຊ່ ປ້າ ບໍ່ເຫຼືອແລ້ວນີ້ ດຳເລີຍ. ທຸກມື້ນະລາວໃຕ້ ພີ່ນ້ອງເອີຍ. ບໍ່ແມ່ນລາວໃຕ້ເດ້ນີ້. ກໍຍັງອີກ ລາວກາງບໍ່? ລາວໃຕ້ ແມ່ນ ນ້ອງເມກ ມາຈົນລືມວ່າລາວໃຕ້ ບໍ່ແມ່ນລາວໃຕ້ບໍ່ ລາວກາງ ສີ່ແຂວງພາກໃຕ້ ວ່າຍັງອີກ ບໍ່ແມ່ນລາວໃຕ້. ໂດຍ ໂອເຄ ໂອເຄ ເອົາອັນນີ້ກ່ອນ ນະ ເອົາຂະໜົມບໍ່? ໂດຍ ເອົາໃຫ້ແດ່. ຈ້າ ຈ້າ ດຽວໃສ່ນີ້ບໍ່? ໂດຍ ຊື້ໃຫ້ລູກນ້ອງ ໃຫ້ລູກບໍ່? ໂດຍ ແມ່ບໍ່ກິນແລ້ວ ແມ່ໃຫຍ່ແລ້ວ. ໃຫ້ລູກຫັ້ນແຫຼະ ໃຫ້ລູກໃຫ້ເຕົ້າ. ໄປ ໄປ ຍ່າງກ່ອນນະ ໂຕປັ້ນວິວກັບບໍ່ແມກ ກັນນັ້ນແຫຼະ. ໄປ ໂອ້ຍ ຝົນມາແລ້ວພີ່ນ້ອງ ເຫຼືອແລ້ວ ປຽກເບິດແລ້ວນີ້. ມືດຕຶບເລີຍພີ່ນ້ອງ. ສ່ວນເບົາຕຽງຫັ້ນປຽກແລ້ວ ມື້ໜຶ່ງກໍຍັງພໍແລ້ວເລີຍ ແຮງເປັນແຮງ ມື້ໜຶ່ງກໍແຮງເປັນແຮງແລ້ວພີ່ນ້ອງເອີຍ. ໂອ້ ບັນຍາກາດແບບນີ້ ເປີດໄວ້ແລ້ວປະຕູຫັ້ນ ໂອ້ ມັນກະເພຫັ້ນແຫຼະ. ເພາະວ່າເຂົາໃຫ້ນັ້ນເດ້ FC ເພິ່ນກໍບອກຢູ່ ເວລາເຮົານັ້ນ ເຮົາຕ້ອງຊື້ລັອກເດ້ ມາລັອກໄວ້ ແຕ່ວ່າມື້ນີ້ລືມອີກ ມັນເອົາພ້າວໄປເອົາເຂົ້າພີ່ນ້ອງເອີຍ ກໍເລີຍວ່າລືມ. ຂໍໂທດຂໍອະໄພ. ດຽວໆ ນີ້ນະ ນົບເບິ່ງ ຢາກເບິ່ງ. ຂໍໂທດຂໍອະໄພຫຼາຍພີ່ນ້ອງ ແມ່ນຫຍັງ ຢາກເບິ່ງ ວ່າຢາກຖ່າຍຮູບຫັ້ນນະ. ບໍ່ໄດ້ຕັ້ງໜ້າປົກ ໃສ່ ມີແຕ່ວ່ານັ້ນ ໃຫ້ນ້ອງເພິ່ນນັ້ນເນາະ ໃສ່ລັອກເກົ່າກໍໄດ້ ໃສ່ລັອກເກົ່າ ຫັນເອົາ ມັນມີລັອກ ລັອກເກົ່າມີບໍ່? ລັອກເກົ່າໜູ ຝົນຕົກເລີຍ ເພາະວ່າປະຕູຈະເປີດເລີຍແບບນັ້ນ ມັນຊິຫັກເດ້. ບໍ່ ເອົາອັນນັ້ນມາຂັງກໍໄດ້ ອີຫຍັງກໍໄດ້. ລັອກກໍມີຢູ່ ລັອກເກົ່າເນາະ. ເອົາຟືນ ເອົາໄມ້ແປ້ນອີຫຍັງ ເວລາຫໍ່ ທັບໄວ້ກ່ອນ ເຕັງໄວ້. ໄປ ຂຶ້ນເຮືອນເຈົ້າບໍ່ແມ່ນ. ໂອ້ຍ ໜາວເດ້ ມາບັດນີ້ໜາວແຫຼະ ນ້ອງໜູມີແຟນໜາວເລີຍ. ດີໄດ໋ ສະບາຍດີ ສະບາຍດີເດີ ເອົາເລີຍ ລືມລະ ຄືມົວແທ້ກ້ອງເຈົ້າ. ເອົ້າ ມັນຖືກນ້ຳ. ເຈີອໍລາບໍ່? ສະບາຍດີເດີ ສະບາຍດີ ສະບາຍດີ. ໄປເອກມານອນບໍ່? ໜາວບໍ່? ມາເດີ ປ້າ ໄດ້ແຟນໃໝ່ແລ້ວບໍ່? ໂດຍ. ເດີ ບໍ່ທຳມະດາ ແພງໄວ້ ນີ້ ເອົາແພງບໍ່? ເອົາ ນີ້ເອົາ ແຟນຕົວນີ້ ຂອບໃຈ ບໍ່ອຸ່ນດອກ ເຫັນບໍ່? ນົບກ່ອນ ນົບກ່ອນຈັ່ງເອົາ. ບໍ່ຄືຜູ້ບ່າວ. ປະກ່ອນ ປະຕົວນັ້ນ ປະກ່ອນ. ທຸໄວ້ ທຸ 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 ນີ້ທຸບ່າວ ຈັບກ້ອງໃຫ້ ທຸບ່າວໄວ້ ຂອບໃຈເດີ ໃຈເດີ ອີບ່າວ ອີບ່າວເສື້ອຂາວຄົນຫຼໍ່. ມີຫຍັງແນະນຳບໍ່? ມີ. ມີຫຍັງແນະນຳ? ມີ. ມີຫຍັງລະ? ມີຫຼາຍຢ່າງ. ມີຫຍັງບໍ່ນີ້? ຢ່າຟ້າວກ່ອນ ຂ້ອຍຖາມວ່າມີຫຍັງແນະນຳ ແລ້ວກໍມີຫຍັງລະ? ມີຄຣີມ. ຄຣີມ ເປັນຫຍັງຄືວ່າແນະນຳຄຣີມໃຫ້ອ້າຍ? ເອົາ ໃຫ້ອ້າຍທາແດ່ ຖ້າຄະ ໜ້າອ້າຍເປັນຈັ່ງໃດ? ຢາກດຳໆ. ຄືເອົາຕົ້ມ ຢາກດຳ ມັນກໍເລີຍແນະນຳຄຣີມ. ໂດຍ. ຄິດວ່າແນະນຳແບບແປງຫ້ອງນ້ຳອີ່ຫຍັງ ຄິດວ່າແປງປະຕູອີ່ຫຍັງ ໄປແນະນຳຄຣີມ. ແປງແລ້ວເດ້. ເຈົ້າຂາຍຄຣີມບໍ່? ໂດຍ. ໂທ້. ເປັນແມ່ຄ້າ ແມ່ຄ້າ. ໂດຍ. ເບິ່ງແຕ່ໜ້າ ຈັກມື້ແລ້ວ ສົມພໍໜ້າຂາວ ຊ່ວງຄລິບທຳອິດຈະຮູ້ວ່າໜ້າດຳ. ໄຫ້ເລີຍ. ຮະ ແມ່ນ ແຕ່ວ່າຕອນນີ້ຂາວແລ້ວ ໃສ່ລະຄຣີມມາ. ອໍ ຝົນຕົກ ຝົນຖະຫຼົ່ມບ້ານໜອງໜູ. ອັນນີ້ບໍ່? ໂດຍ. ຕົວນີ້ກັນແດດ ຕົວນີ້ສະບູ ຕົວນີ້ກັນແດດ ຕົວນີ້ສະບູ ຕົວນີ້ ສະບູລ້າງໜ້າ ສະບູລ້າງໜ້າ. ໂດຍ. ຂ້ອຍມີໂຟມແລ້ວເດ້. ຊິແຖມໃຫ້ ມີຂອງແຖມ. ໄດ້ຂອງແຖມ ເທົ່າໃດເບິດນີ້? 237,000. ອາ ແມ່ນ ເບິ່ງເດີ ຕົວນີ້ເທົ່າໃດ ຕົວນີ້? 99. 99.9. 99,000. 99,000. ຕົວນີ້ເດ້? 89. ຕົວນີ້ 49. 89. ໂດຍ. ໂທ້ ຕົວນີ້ບໍ່ເອົາ ຕົວນີ້ ເອົາໄປລ້າງໜ້າໃສ່ເປັນຊຸດ ເປັນເຊັດ. ຂ້ອຍມີເດ້ໂຟມ ຂ້ອຍຫາກະຊື້ເມື່ອກີ້. ເອົາ ບໍ່ຕ້ອງໃສ່ໂຟມກໍໄດ້ ໃສ່ສະບູມັນລ້າງໜ້າສະອາດງ່າຍ ສິວອອກເດ້ ໃຜມີສິວ. ຢາກຊື້ຢູ່ ແຕ່ວ່າມັນ ໂຟມປະໄວ້ກໍໄດ້ ລອງໃສ່ສະບູເບິ່ງກ່ອນ ມື້ ເທົ່າໃດນີ້ ໃສ່ແນວໃດນີ້? ໃສ່ຕອນເຊົ້າ ລ້າງໜ້າແລ້ວທາກັນແດດ. ບັດຕົວນີ້ເດ້? ໃສ່ກາງຄືນ. ໂອເຄ ຕົວນີ້ຊ່ວຍໜ້າ ລ້າງໜ້າ ຕົວນີ້ລ້າງໜ້າ. ໂດຍ. ເບິ່ງເງິນກ່ອນເດ້ ເທົ່າໃດເກາະ? ຢ່າຟ້າວແກະເດ້ ໃຫ້ເບິ່ງຊື່ໆ. ເບິ່ງເດີ ເບິດນີ້. ເທົ່າໃດເກາະ? 237,000 ໃຫ້ 300,000 ກໍໄດ້ ບໍ່ທອນເນາະ. 300,000 ບໍ່? ອ້າວ 237,000. 200,000 200,000 ເທົ່າໃດ? ຍັງເທົ່າໃດ? ຍັງອີກ 100,000 ວ່າຢອກ ແຮງບໍ່ມີເງິນ 37,000. ເຈົ້າທອນໃຫ້ຂ້ອຍເດີ ຂ້ອຍບໍ່ ບໍ່ທອນກໍໄດ້ຕິ. ເອົາ ທອນ ບໍ່ມີເງິນທອນເດ້. ບໍ່ມີກໍຕ້ອງທອນແມ່ຄ້າ ຈັກໜ້ອຍເຂົາບໍ່ຊື້ເດ້. ຊິໄປແຕກຢູ່ໃສ? ບໍ່ຕ້ອງແຕກ ປ່ຽນເອົາເນາະ. ໂອ້ ເທົ່າໃດກໍໃຫ້ຂ້ອຍຕິດໜີ້ເຈົ້າຊັ້ນ. ບໍ່ ຂ້ອຍຕິດໜີ້ເຈົ້າກໍໄດ້. ນີ້ ຂ້ອຍມີໃບອັນນີ້ ໃບນ້ອຍ. ເອີຍ ເງິນທອນຫັ້ນ. ຖາມນ້ອງພຸ້ນຕິ. 37,000 ທອນ 13 ເນາະ. ແມ່ນໄໝ? ໃສ່ໃບ ຕ້ອງ 10,000 ທອນເດ້. ຜ່າເລີຍເບິ່ງ ໃຫ້ນ້ອງນູຜ່າໃຫ້ເລີຍ. ບໍ່ໄດ້ຕິ. ເປັນໃດ? ກາງເວັນມັນບໍ່ໄດ້ ຕອນນີ້ກາງຄືນ. ໃສ່ແລ້ວບໍ່ຈັກ ທາແລ້ວບໍ່? ຈະເບິ່ງໜ້າຂ້ອຍທາແລ້ວບໍ່? ເອົາໄປ 10,000 ໃສ່ 3,000 ມີບໍ່? ບໍ່ມີ 3,000. ຮະ? ບໍ່ມີ 3,000. ມີແຕ່ 10. ມາ ບໍ່ມີກະຢ່າ. ນີ້ ເອົາເງິນນີ້ ເອົາ. ເອົາເລີຍ. ທຸກກ່ອນ ທຸກເດ້. ຂອບໃຈວ່າ ຄັນບໍ່ທອນມັນບໍ່ໄດ້ ຈັກໜ້ອຍແມ່ເອົາໄປໃສ່ ອັນນີ້ຢາກໃຫ້ລູກເດ້ ບໍ່ໄດ້ເດ້ແມ່. ໄດ້ແລ້ວພີ່ນ້ອງເອີຍ ເພິ່ນແນະນຳໃຫ້ຊື້ຄຣີມ ຄິດວ່າແນະນຳໃຫ້ໄປແປງຫ້ອງນ້ຳ ບໍ່ແມ່ນຊ້ຳ. ໂອ້ ໄດ້ແລ້ວນີ້ ອ້າຍອານົງ ເຈົ້າຊື້ບໍ່? ຊື້ແລ້ວອັນນີ້. ຊື້ແລ້ວບໍ່? ບໍ່ເມກເດ້ ຊື້ເລີຍ ສະແດງວ່າໄດ້ກຳໄລຈາກເຮົາເຕັມໆເດ້. ບໍ່ຫຼາຍ ນິດໜ້ອຍ. ເທົ່າໃດໝູ່ໃຫ້? ອັນນີ້ກຳໄລເທົ່າໃດນີ້? ເອົາ ບໍ່ມີກຳໄລເລີຍ. ມາຂາຍຍັງບໍ່ມີກຳໄລ. ເອົາຂາຍເດ້ 99,000 ເຮົາເອົາເປັນຕົວແທນເປັນເຊັດ ມັນຖືກ ອໍ 1,666,000. ກຳໄລເທົ່າໃດເຊັດໜຶ່ງ? ບໍ່ໄດ້ຫຼາຍ ຂາຍ ບອກບໍ່? ບໍ່ຢາກບອກວ່າກຳໄລຫຼາຍ. ບໍ່ໄດ້ນະ ແສນປາຍ ກຳໄລແສນປາຍ. ແສນປາຍ. ບໍ່ຫຼາຍ ກໍບໍ່ຫຼາຍ ກໍບອກເປັນຫຍັງ. ຊິເປັນຫຍັງ ເຊັດໜຶ່ງ. ນີ້ ເອົານີ້ ຊິໃຫ້ເພີ່ມ ໃສ່ເລີຍ. ເບິດ ຖອກເລີຍ. ກຳລັງຊິເອົາໃຈຜູ້ສາວຊະໄດ້ ເບິດ. ຄືແທ້. ເບິດ ເບິດເລີຍພີ່ນ້ອງເອີຍ. ບໍ່ຫົວເນາະ. ບໍ່ ຂອງບ່າວນົງ ລືມໃຫ້ມື້ວານ. ອີຫຍັງ? ຈິກ 20 ຈິກ. ຕົວໃດເຈົ້າວ່າເຈົ້າແຖມໃຫ້ຂ້ອຍ? ຕົວໃດເຈົ້າວ່າເຈົ້າແຖມໃຫ້ຂ້ອຍ? ສອງຢ່າງເທື່ອ. ໃສ່ເບິ່ງ ຂ້ອຍລືມເບິ່ງ ກະເພົາຫຍັງ. ເບິ່ງແລ້ວກະ ຕົວນີ້ຫຍັງນີ້? ຂອງທາກັນແດດ. ນີ້ນະນີ້. ໂດຍ. ແມ່ນບໍ່? ຕົວນີ້ຈິກສະບູໃສ່ແລ້ວກະລ້າງ. ອໍ ສະອາດ. ໂອ້ ເອົາໃສ່ສະບູໃນນີ້. ໂດຍ ກະລ້າງ. ຄິດວ່າຖົງເອົາໄວ້ສະບູຊື່. ເອົາໄວ້ສະບູກໍໄດ້ ລ້າງແລ້ວກໍຍັດຄືນ. ບໍ່ ຄວາມໝາຍກໍຄືຕົວຢ່າງ ເຮົາເອົາສະບູໃສ່ ເອົາໄວ້ໃສ່ນີ້ ແລ້ວກໍເຮັດແບບນີ້ເລີຍບໍ່? ໄດ້ຄືກັນ. ນັ້ນແຫຼະ ອ້າຍເນາະ. ອ້າຍສະດວກໃສ່ແບບໃດກໍໄດ້. ໃສ່ສະບູແລ້ວກໍໃສ່ນັ້ນ ແລ້ວກໍເອົາອອກ. ຄັນຢາກໄດ້ຟອງຫຼາຍໆ ແລ້ວກໍ ແລ້ວກໍຖູ ເກົາແຮງ ໆ. ເກົາບໍ່? ລູບກໍໄດ້. ກໍໃຫ້ເກົາ ໃຫ້ຂີ້ໄຄອອກເດ້ ເຮົາກໍເກົາ. ເວລາທາກັນແດດກໍແປ້ງຫຼາຍ. ປະມານທິດໜຶ່ງມາ ໜ້າຂາວ. ຖ້າບໍ່ຂາວ ສາມມື້ເຫັນຢູ່ດອກໜ້າໃສໆ. ຖ້າບໍ່ຂາວ ສົ່ງຄືນກໍໄດ້. ຂ້ອຍວ່າຖະຫຼົ່ມ. ຕີກັບຄືນມາ. ບອກຂ້ອຍມາຖະຫຼົ່ມເລີຍເຮືອນເຈົ້າ ຢູ່ໃສແມ່ຄ້າ? ມັນກໍຕ້ອງມີຕົວດີ ແຕ່ມັນຖືກກັບໜ້າເດ້. ແມ່ນ ມັນຖືກກັບໜ້າ ກະເທີນໄດ້ຊື້. ຄັນບໍ່ດີເຈົ້າກໍສົ່ງຂ້ອຍຈັກ 50 ເອົ້າ. ໂອເຄ. ໃຫ້ກຳລັງໃຈ ໃຫ້ກຳລັງໃຈ. ແຕ່ບາງທີໜ້າຂ້ອຍໜັກກວ່າເກົ່າເດ້. ບໍ່ ຍັງຊິຂາວກວ່າເກົ່າ. ໂດຍ ເອົາ ທາງນີ້ກໍກິນຂະໜົມລະ. ເອົາເລີຍ. ໂອ້ ຊື້ເອງກິນເອງເດ້. ເປັນຈັ່ງຊັ້ນລະ ຊິເຮັດຫຍັງຈັກໜ້ອຍ? ວຽກຕໍ່ໄປ. ມາແຕ່ໃສ? ມາແຕ່ເຮືອນເອື້ອຍ ໄປເບິ່ງ. ເອື້ອຍເຈົ້າຢູ່ນີ້ບໍ່? ເອື້ອຍ ເອື້ອຍລູກປ້າ. ເຈັບໜັກບໍ່? ໜັກເຕີບ. ເປັນຫຍັງ? ບວມເບິດ. ຂີ່ລົດລົ້ມ? ຕຳໝາ ໝາລັດໜ້າເລີຍຕຳ ວ່າຊິໄປແຕ່ງໜ້າເຂົາມື້ວານ. ອໍ ຢູ່ບ່ອນວັດບ້ານໃໝ່ເດ້ ບ້ານໃໝ່ເດ້. ຜູ້ໃດນີ້? ນ້ອງ ນ້ອງສາວ. ອໍ ແຕ່ເອົາຜົວແລ້ວ ໄດ້ຍິນຂ່າວວ່າເອົາຜົວ. ຕອນໃດຮູ້ໄວ້? ອ້າວ ນ້ອງໜູເວົ້າມື້ນັ້ນນີ້. ຕອນໃດ? ບໍ່ທັນໄດ້ບອກ. ຍັງໂສດ. ຄັນລາວມີຜົວລາວມາບໍ່ໄດ້. ໄດ້ ໄປສວນນຳຜົວ. ເອົ້າ ໄດ້ເຮືອນເອື້ອຍ. ບໍ່ ໄປສວນເດ້ ລາວໄປສວນ. ໃຜໄປສວນ? ນ້ອງຜູ້ເອົາຜົວ. ຄືຫຼາຍແທ້ນ້ອງ. ເອົາເຈັດຄົນລູກອີ່ແມ່. ເຈັດຄົນ. ໂຕ ຜູ້ຍິງຈັກຄົນ? ຍິງສາມ. ຍິງສາມ ຊາຍສີ່. ໂດຍ. ໂອ້ ໜັກແລ້ວ ຊິເຮັດສະໜາມຟຸດຊອລໄດ້ຢູ່ ເຕະບານ. ເຈັດຄົນບໍ່? ເຈັດຄົນ. ບ່າວເມກນີ້ຄວາມຝັນ ຈັກຄົນ? ເອົາລູກຈັກຄົນ? ສອງ ສອງຄົນ. ຜູ້ນີ້ເດ້ ເດ້. ຄວາມຝັນເປັນຈິງແຫຼະ. ເອົາແນ່ ນ້ອງໜູ. ເອົາ ເປັນຊິຫາຍກັນ. ເຂົາບໍ່ເອົາດອກ ເຂົາຢອກຊື່ໆ. ໃຜບໍ່ເອົາ? ເບິ່ງໜ້າລາວດີໆ ຍິ້ມເປີ້ຍຢູ່. ຢອກຫຼິ້ນ ຢອກຫຼິ້ນເດີ. ນ້ອງເມກກະແມ່ນຢູ່ໂສດ ແຕ່ວ່າກະບໍ່ທັນໄດ້ຢອກໃຜນະ ບໍ່ທັນລົມໃຜ. ຢູ່ນຳກັນຫຼາຍມື້ຫຼາຍຄືນ ນອນກັບບ່າວເມກກະບໍ່ຄ່ອຍໄດ້ລົມຜູ້ແສບຜູ້ສາວ ບໍ່ໄດ້ຍິນຊ້ຳໂທ ແຕ່ກັບຜູ້ໃຫຍ່ສ່ວນຫຼາຍ. FC ນີ້ລາວໄດ້ລົມຢູ່ກັບ FC ແຕ່ວ່າກັບຜູ້ແສບຜູ້ສາວບໍ່ໄດ້ຍິນເດ້. ນອນນຳກັນຕຽງຄູ່ນະ ນອນກັນບໍ່ໄດ້ລົມ. ບໍ່ມີຮັກເນາະ ບໍ່ມີຄຳວ່າຮັກ ຍັງບໍ່ມີແຫຼະ. ຍັງບໍ່ພ້ອມເດ້. ຍັງບໍ່ພ້ອມ. ແຕ່ວ່າກັບຜູ້ໃຫຍ່ໄດ້ຍິນຢູ່ເພິ່ນແຊັດ ກັບຜູ້ໃຫຍ່ນະ. ວ່າເຮົາພ້ອມ ກໍມີຢູ່ຫຼາຍ ເຮົາບໍ່ທັນພ້ອມ. ບໍ່ທັນພ້ອມເນາະ. ບໍ່ທັນພ້ອມ ບໍ່ທັນມີໃຜມັກ. ຄືກັນ. ຮະ? ຄືກັນ ຊ່ວງນີ້ບໍ່ຄິດອີ່ຫຍັງແລ້ວ ບໍ່ກ້າຄິດແລ້ວ. ຊ່ວງນັ້ນ ຊ່ວງບ່າວຕູນເອົາໃໝ່ໆນີ້ຢາກໄດ້ຄືກັນ. ບັດມານີ້ກໍ ໂອ້ ຢ່າເຖາະ. ຫຼໍ່ເລີຍເນາະ ຫຼໍ່ເລີຍ. ຢາກຫຼໍ່ກ່ອນ ຂ້ອຍວ່າຊິໄປສັນຍະກຳກ່ອນເດ້. ຖືກເລກວ່າມື້ແລງນີ້ສັນຍະກຳເລີຍ. ທຳຄວາມຫຼໍ່ບໍ່? ແມ່ນ ຫຼໍ່ກວ່າເດີມ. FC ບ່າວເຈັບກໍຄືແບງເລັກ ໄອດອລ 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 ໄອດອລ. ອີຫຍັງ ຍິ້ມອີຫຍັງ? ໝູ່ກຳລັງ ເປັນໄປບໍ່ໄດ້ບໍ່? ຮະ? ຢ້ານເປັນໄປບໍ່ໄດ້ບໍ່? ໄດ້ ໄດ້ ຄັນມີເງິນໄດ້ ຂ້ອຍຊິໄປສັນຍະກຳນະ. ເສີມຄວາມຫຼໍ່ເນາະ ໄດ້ບໍ່ໜູ ໆ? ໄດ້. ດຽວມີເງິນເນາະ ຕ້ອງມີເງິນນັ້ນແຫຼະ. ເລື່ອງເຮືອນເລື່ອງຊານສຳຄັນບໍ່ສຳຄັນ ແຕ່ໜ້າຕາຂ້ອຍ ຂ້ອຍຢາກໃຫ້ FC ຮັກແດ່ ບໍ່ແມ່ນ ຮັກຄືບ່າວເມກ. ຮັກຄືບ່າວເມກ ບໍ່ແມ່ນວ່າເຮັດເວົ້າໜ້ອຍໜຶ່ງກໍບິນ. ໂອ້ ເຈັບນີ້ ຢາກຫຼໍ່ແດ່ ໝູ່ກໍ ໂອ້ຍ ກິນຫຼາຍກໍ ເວົ້າບໍ່ດີກໍຢ່າ ແຕ່ລາວຫຼໍ່. ແມ່ນເລີຍ. ປະມານນັ້ນແຫຼະພີ່ນ້ອງ. ໄປບັດນີ້ ເດີນທາງກັບແລ້ວນີ້ ເງິນຄຳກໍຈ່າຍເດ້ ຂະໜົມກໍເອົາໃຫ້ແລ້ວ. ແນ່ໆໆ ຕີກັນນະ ທາງນັ້ນກໍໄດ້. ບັນຍາກາດດີເດ້. ຕົກພໍດີ. ຝົນຕົກພໍດີ. ມື້ນີ້ຝົນຕົກບໍ່? ຕາຍ ຖະຫຼົ່ມສວນບ່າວຕຽງແລ້ວພີ່ນ້ອງເອີຍ. ຕົກແຕ່ຄືນ. ບໍ່ຮອດດອກ. ບໍ່ຮອດບໍ່? ຄືນນີ້ຕົກແຮງໃດ໋. ບໍ່ຮອດ. ມື້ຄືນນີ້ຕົກແຮງບໍ່? ບໍ່ຮອດບໍ່? ແຮງບໍ່? ໂດຍ ທັງ ບໍ່ມີມື້ໃດຮອດ. ບໍ່ຮອດໄດ໋. ຮອດແຕ່ຊ່ຳນີ້ແຫຼະ. ງົງນະ. ພຽງວ່າລາຍ ດິນລາຍຊື່ ໄປເບິ່ງ. ໂອ້ຍ ອອກ ຢ່າ ໄປປືນ ຢ່າເດ້. ແນວຫັ້ນ ໄປ ໄປປະ ກັບກັນໄດ້ບັດນີ້ເດີ. ຈັກຊິກັບ ຈັກໄປໃສເລີຍພີ່ນ້ອງເອີຍ. ກັບກັນເດີທາງນັ້ນເດີ. ໂດຍ ໂດຍ ໄປ ບໍ່ມີ ໂດຍ ໂດຍ ສະບາຍດີເດີ. ໂດຍ ໂດຍ ໄປ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເອົາເຂົ້າລົງ ແລ້ວກະມາຫານ້ອງໜູຕໍ່ພີ່ນ້ອງເອີຍ. ເຊິ່ງວ່າແບບວ່າຜູ້ໃຫຍ່ໃຈບຸນເພິ່ນໃຫ້ທີມງານເຮົາເອົາໄປແຈກພີ່ນ້ອງເອີຍ ໃຫ້ຄົນທຸກຄົນຍາກພີ່ນ້ອງເນາະ. ກໍດີໃຈເນາະ ບ່າວເຈັບກໍເປັນສ່ວນໜຶ່ງຫັ້ນແຫຼະທີ່ໄດ້ໄປຮ່ວມໄປຍົກສອບໜຶ່ງ ບໍ່ຫຼາຍພີ່ນ້ອງເອີຍ ແຕ່ວ່າກັນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທາງຄອບຄົວແມ່ເພິ່ນ ແລ້ວກໍອ້າຍເພິ່ນເນາະ ທີ່ໄວ້ວາງໃຈທີມງານສາຍບຸນເຮົາເປັນສະພານບຸນພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ຄອບຄົວຂອງແມ່ເພິ່ນກັບພໍ່ ແລ້ວກະອ້າຍເພິ່ນເນາະ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເນາະ ໄປທີ່ໃດກໍຂໍໃຫ້ປອດໄພເບິດຄອບເບິດຄົວເນາະ ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ໄປຫາຄອບຄົວແມ່ເພິ່ນຮ້ອຍເທົ່າພັນເທົ່າ ສາທຸພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ແຕ່ວ່າບ່າວຈິບກໍຊິເອົານີ້ໄປໄວ້ລົດກ່ອນເນາະ ດຽວວ່າກັນ. ເສີມຄວາມຫຼໍ່ກ່ອນ ນ້ອງໜູເພິ່ນແນະນຳໃຫ້ໃສ່ ເພາະວ່າໜ້າດຳແຮງແລ້ວພີ່ນ້ອງ ມີເງິນກໍສັນຍະກຳກ່ອນ ບໍ່ຮູ້ວ່າຊິສັນຍະກຳຕົວໃດກ່ອນພີ່ນ້ອງເອີຍ ມີເງິນແລ້ວຈຶ່ງວ່າກັນ ແຕ່ຕົວຢ່າງວ່າມີເງິນພີ່ນ້ອງເນາະ ຕົວຢ່າງວ່າມີເງິນພີ່ນ້ອງ ບ່າວຈິບຖືກຫວຍນີ້ ໃຫ້ພໍ່ແມ່ພີ່ນ້ອງແນະນຳເບິ່ງວ່າເຮົາຊິເຮັດຫຍັງກ່ອນໃນໃບໜ້າຂອງບ່າວຈິບພີ່ນ້ອງເນາະ ເມັ້ນມາໃຕ້ຄອມເມັນພີ່ນ້ອງ ດຽວວ່າກັນເນາະ ໄປ.